ເຮືອນນີ້ຜູ້ໃດເຮັດເຈົ້າ? ເຮົາລະເຮັດ. ເຈົ້າເຮັດເອງບໍ່? ໂອ້ ເຈົ້າເຮັດເຮືອກໍເປັນເນາະ. ແລ້ວນີ້ ກ້ອນຢາງບໍ່? ບໍ່ໄດ້ໃສ່ຢາງຕອຍເນາະ. ໃສ່ຢາງແນວລອງນ້ຳກໍນ້ຳບໍ່ໄດ້ ບໍ່ເຂົ້າບໍ່? ບໍ່ເຂົ້າ. ປົກກະຕິເຂົາເອົາກາວຕົວໃດໃສ່ຕົວນີ້? ບໍ່ໃສ່ກາວ. ບໍ່ໃສ່ບໍ່ ຢາງໝາກຕອຍຢາງນັ້ນເຂົາໃສ່? ບໍ່. ເຂົາເອົາແຕ່ນີ້ບໍ່? ມັນເປັນໂຟມເດ້ທ່ານຜູ້ຊົມ ນິ້ມໆເດ້ ນິ້ມໆເດ້. ກຳລັງອັນນັ້ນ ກຳລັງເຫີມ ສຸກແລ້ວ ສຸກແລ້ວ ແຕ່ຍັງບໍ່ທັນສຸກຄັກ. ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວ. EP ນີ້ເຮົາຊິພາທ່ານຜູ້ຊົມເດີນທາງເຂົ້າໄປຊົມວິຖີຊີວິດຄວາມເປັນຢູ່ຂອງພໍ່ແມ່ພີ່ນ້ອງຊາວເຜົ່າມັງກອງເນາະ. ບ້ານທີ່ເຮົາຈະໄປຕໍ່ໜ້າແມ່ນບ້ານທ່າເທ ທ່ານຜູ້ຊົມເນາະ, ບ້ານທ່າເທ ເມືອງນອງ ແຂວງສະຫວັນນະເຂດເນາະ. ຊົມວິຖີຊີວິດຄວາມເປັນຢູ່ຊາວບ້ານທີ່ຢູ່ຕິດນ້ຳເຊລະນອງ ທ່ານຜູ້ຊົມເນາະ. ໂອເຄ ເດີນທາງເຂົ້າໄປຊົມກັນເລີຍເນາະ. ສະບາຍດີ ສະບາຍດີ. ງຽບເນາະ. ບ້ານເພິ່ນ ໄປໄຮ່ໄປນາໝົດເນາະ. ເອົາ ຄືສຽງຫຍັງ? ສຽງເພງບໍ່? ໂອ້ ເປີດແດນ. ສະບາຍດີເດີ ບັນຊວນ. ມອດເພງນັ້ນກ່ອນລະ. ເຈົ້າຫວີຜົມຄັກແທ້. ເຮັດຫຍັງນີ້? ສົ້ມ. ເອົາຫອຍນີ້ແມ່ ຫຍັງຫອຍນະ? ກໍລໍນະ ເຮັດຫຍັງນະ? ລໍ. ໂອ້ ລາວທຸບບໍ່? ໃຫ້ເຈາະລະບາຍ. ໂອ້ ໃສ່ເບັດ. ແມ່ນແລ້ວ. ໃສ່ເບັດ. ເອົາເລີຍ ລະບາຍ. ໃສ່ເບັດຢູ່ເຊນີ້ບໍ່? ຜູ້ໃດໄປໃສ່ ລູກສາວບໍ່ ລູກຊາຍ? ສາວ. ລູກສາວນີ້ບໍ່ໄປໃສ່ນະ? ບໍ່ ລູກຊາຍ. ກໍຢ່າວ່າ ເພິ່ນຈີມຫອຍໄປໃສ່ເບັດ. ລາວທຸບເອົາ ລາວຊິໄປໃສ່ເບັດ. ໄດ້ປາຫຍັງ? ຖືກປາຫຍັງກິນ? ປາກົດບໍ່ ປາເຄິງ? ປາກົດ. ອໍ ນາງນີ້ ເພິ່ນວ່າຄືວ່າປົກໜ້າປົກຕາແທ້. ອາຍເດ້. ຜູ້ສາວເນາະ. ທາງນັ້ນລູກໃພ້ບໍ່ ຢູ່ໃນນະ? ແມ່ນແລ້ວ. ກະມັນບໍ່? ແມ່ນ. ຢູ່ໃນພຸ້ນກະມັນບໍ່? ກະມັນ. ນ້ອງສາວຈີມແລ້ວກໍໄປໃສ່ເບັດເນາະ. ໄປໃສ່ເບັດ ທ່ານຜູ້ຊົມ ນີ້ຫອຍນີ້. ພຸ້ນເຮືອນຄົວເພິ່ນ. ຂໍອະນຸຍາດແດ່ເດີ ແຊະເນາະ. ໂອ້ ຈີມແລ້ວກໍໄດ້ປາມາກໍໄປຂາຍເນາະ. ໄປຂາຍບໍ່ໄດ້ປາ. ໂອ້ ຕຳຫູຢູ່ໃນເຮືອນເລີຍ. ຕຳຢູ່ເຮືອນຄົວເລີຍເນາະ ຕຳສິ້ນ. ຝົນຕົກເນາະ ຝົນຕົກກໍເລີຍຕຳຢູ່ເຮືອນ. ຄັນໜ້າແລ້ງແລ້ວລົງມາຕຳຢູ່ພີ້. ເຮັດຫຍັງກິນນັ້ນ? ຕົ້ມໜໍ່ໄມ້ບໍ່? ບັງບໍ່? ບັງ. ໂອ້ຍ ລາວໄດ້ເຫັດປວກໄດ້ນີ້ເດ້. ນີ້ເຫັດປວກນີ້. ມີຫອຍ ລາວຊິໄປໃສ່ເບັດ ທ່ານຜູ້ຊົມ. ໂອ້ຍ ເຮົາຢູ່ຮອດແລງນີ້ ເຫັນແລ້ວເຂົາໄປໃສ່ເບັດ. ຂີ່ເຮືອໄປບໍ່? ໄປໃສ່ເບັດບໍ່? ຕວກບໍ່? ຈອນຕວກບໍ່? ຮະ? ແມ່ລາວນີ້ບໍ່ເປັນຄວາມລາວເລີຍເນາະ. ຕະດັງເລີຍບໍ່? ປານໃດລຽວບໍ່? ອ້າວ ຕອບບໍ່ເປັນ. ບໍ່ເປັນເນາະ. ເຈົ້າບໍ່ເປັນເນາະ. ຄອບຄົວເພິ່ນຈັກຄົນໃນເຮືອນ ຈັກຄົນ? ຊະນະດົງນີ້ ເພື່ອນຫົກຄົນ ຫົກຄົນ. ນີ້ທຸບຫອຍນີ້ຊິໄປໃສ່ເບັດ ທ່ານຜູ້ຊົມ. ໂອ້ ຄັນຖ້າໄປເບິ່ງເພິ່ນໃສ່ເບັດຄືຊິຄັກເນາະ. ເຮົາກໍພໍ່ເພິ່ນ ທີ່ພໍ່ເພິ່ນ ໃສ່ເບັດແລ້ວ ພໍແລ້ວໄປໃສ່ເບັດ. ສະບາຍດີເດີພໍ່ເດີ. ໄປໃສ່ເບັດ ໄດ້ປາຫຍັງໃສ່ເບັດນະ? ໄດ້ປາເຄິງ. ປາເຄິງເນາະ. ປາເຄິງ ປາກົດ. ໂອ້ ຂີ່ເຮືອອອກໄປໃສ່ບໍ່? ຂີ່ເຮືອນະ. ຢາຍໃສ່ຕາມຕາຝັ່ງເຊເນາະ. ເຊລະນອງເນາະ. ເຊລະນອງ. ໄດ້ຫຼາຍບໍ່? ແຕ່ເບັດນີ້ຈັກຄັນເຮົາໄປໃສ່ນີ້? ເບັດມັນໜ້ອຍເດ້. ໃສ່ຈັກອັນ ໃສ່ແຕ່ລະມື້ນີ້? ໃສ່ຫຼາຍແລ້ວມັນບໍ່ຖືກ. ຮອດບໍ່ 100? ບໍ່ຮອດ ໄດ້ 50 50 ດາງເນາະ. ເບັດໂປ້ມມັນຕິ ເບັດໄປມັດໃສ່ນັ້ນບໍ່ ຫຼືວ່າໃສ່ເບັດສຽບເລີຍ? ບ ບັດນັ້ນມັດໃສ່ ມັດໃສ່ໂປ້ມເນາະ. ໂອ້ ຢາກເຫັນເດ້ເນາະ ຢາກເຫັນ. ຈັກໂມງໄປໃສ່ນີ້? ໂອ້ຍ ຖືກຄ່ຳກໍຄ່ຳແລ້ວໃສ່. ໂອ້ ໄປໃສ່ຕອນແລງ. ມື້ອື່ນເຊົ້າໄປຢາມບໍ່? ເອີ ມື້ອື່ນເຊົ້າໄປຢາມ. ວ່າເນາະ ໄປເບິ່ງຕອນເພິ່ນໄປຢາມຄືຊິຄັກ. ບໍ່ເອົາຕອນໄປໃສ່ ຕອນໄປເບິ່ງຕອນໄປຢາມຫັ້ນເນາະ. ມີເວລາກ່ອນເດີ ມື້ໜ້າຂໍໄປນຳເດີ. ເອີ ຂີ່ເຮືອເດ້ເນາະ. ເອີ ຂີ່ເຮືອຫັ້ນແຫຼະ. ໂດຍ ໂດຍ ໂດຍ. ເຮົາຢາກໄປຖ່າຍທຳແບບວ່າ ວິທີຫາຢູ່ຫາກິນຂອງເຜົ່າມັງກອງເຮົານີ້ນະ. ເອີ ໂດຍ ໂດຍ ເດີ ເດີ. ພໍ່ຊື່ໃດກໍພໍ່ນະ? ຮະ? ເຈົ້າ ທານ. ຮະ? ຊື່ທານ. ທານເນາະ. ໂດຍ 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 ໂດຍ. ເອົາ ມື້ໜ້າເດີ ມື້ໜ້າຊິຂໍອະນຸຍາດຕິດເຮືອໄປນຳ. ໂດຍ ໂດຍ. ລົງຈາກເຮືອນພໍ່ເພິ່ນ ແມ່ໃຫຍ່ເພິ່ນມາ ບັນຊວນ ບັນຊວນ ໄກ່ ນັ້ນ ຕຳສິ້ນເນາະ. ຕຳຫູກບໍ່ ຕຳສິ້ນ? ສິ້ນຕະປ້ອຍບໍ່ນີ້ ສິ້ນຕະປ້ອຍ. ສິ້ນຕະປ້ອຍ ສິ້ນຕະປ້ອຍ ຕຳປ້ອຍບໍ່ນະ? ເອີ ລາຄາແພງເດ້. ຂາຍຜືນໜຶ່ງ 500,000. 500,000 ບໍ່? ຍັງ 500,000 ຄືເກົ່າເນາະ. ບໍ່ໄດ້ 500,000 ກໍປະມານ 800-900 ບາດ ທ່ານຜູ້ຊົມ ຫົກແປດ 48. ຂະໜາດຍຸກອັນເງິນອັນເຟີ້ຍັງຂາຍ ຕອນນັ້ນກໍຍັງ 500,000 ເນາະ ບໍ່ເຈົ້າເນາະ. ມັນປາໄຫຼເຮົາໄປນະ. ນີ້ຄືມີຝ້າຍນັ້ນ ຫາກັນໃສ່ສະໂລມບໍ່? ເອີ ເປັນໄຂ້ ກຳລັງເມືອໃສ່ສະໂລມ. ເປັນໄຂ້ບໍ່? ເປັນໄຂ້ເຈັບທ້ອງ. ໂອ້ ເປັນໄຂ້ເຈັບທ້ອງ. ໄຂ້ເຈັບທ້ອງນີ້ ໝົດເທົ່າໃດໃສ່ສະໂລມ? 200,000. ມາກັນໃສ່ອັນນັ້ນເລີຍ ຢູ່ສຸກສາລາຫັ້ນເມືອໃສ່. ແກງລີນ. ໂອ້ ເອີ ລາວເມືອໃສ່ຢູ່ພຸ້ນ ໄປໃສ່ຢູ່ພຸ້ນເນາະ. ເອີ ໄປເມືອງກັບຕົວນັ້ນຈະໄດ້ໄກກວ່າ. ເອີ ເນາະ ບ່ອນແກງລີນຫັ້ນເດ້ ບໍ່ຈ້ອຍ. ສາລາເປີດໃໝ່ຫັ້ນເດ້. ນີ້ຕຳ ຕຳໃສ່ມືໄດ້ ຕຳສິ້ນ. ອັນນີ້ງານແຮນເມດ ທ່ານຜູ້ຊົມ ເອົາມືຖັກເອົາ ເຫັນບໍ່ ເພິ່ນເອົາມືເພິ່ນຖັກເອົາ. ຕຳຂາຍບໍ່ເອື້ອຍ? ອັນນີ້ຕຳນຸ່ງ. ຕຳນຸ່ງ ຕຳສິ້ນ ຕຳນຸ່ງໃຫ້ລູກສາວນຸ່ງແລ້ວ. ກ້ອຍ ເອົ້າ ນາງນ້ອຍຕຳເຂົ້າໄປໃສແລ້ວ? ປົບແລ້ວ ໄປແລ້ວ ໄປແລ້ວ. ຈັກຊິໃສ່ມັນໄປ. ເພິ່ນຕົ້ມຫຍັງໝໍ້ນະ? ຕົ້ມບອນເກືອໝູ. ໂອ້ ຕົ້ມບອນເກືອໝູ. ຫຶ? ເຮືອ ກຳລັງລ່ອງເຮືອ. ບ້ານຕາເທເດີທ່ານຜູ້ຊົມ ຕາເທ ນີ້ ຕົ້ມອາຫານເກືອໝູ. ໃບບອນ ຕົ້ນບອນ. ໂອ້ ນີ້ເຮັດເຮືອເອງບໍ່ນີ້? ຜູ້ໃດເດ້ເຮັດເຮືອເນາະ? ເຮືອນ້ອຍ. ເຮືອນ້ອຍທ່ານຜູ້ຊົມ. ງາມເນາະເຮືອເພິ່ນເນາະ. ເພື່ອອອກໄປຫາຢູ່ຫາກິນເດ້ ບ້ານນີ້ຕິດນ້ຳເຊລະນອງ. ນາງນ້ອຍເພິ່ນຕຳເຂົ້າກະປົບແຫຼະ. ລາວປົບ ລາວເຫັນຂ້ອຍ. ສະບາຍດີ. ສະບາຍດີ. ເຮືອນີ້ຜູ້ໃດເຮັດເຈົ້າ? ເຮົາລະເຮັດ. ເຈົ້າເຮັດເອງບໍ່? ເອີ. ໂອ້ ເຈົ້າເຮັດເຮືອກໍເປັນເນາະ. ເປັນທຳມະດານັ້ນແຫຼະ ບໍ່ໄດ້ງາມເດ້. ໂດຍ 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 ໂດຍ. ອັນນີ້ແຕ່ລະ ໃນໝູ່ບ້ານນີ້ຕ້ອງມີເຮືອແຫຼະ ແຕ່ລະຄົນເນາະ. ເຮົາໃຊ້ງົບເທົ່າໃດເຮັດເຮືອນີ້? ເຈົ້າຊື້ແປ້ນນີ້ ເຈົ້າໄປປາດເອງບໍ່? ເອີ ເຮົາປາດເອງ. ອໍ ນັ້ນລຽບຮ້ອຍໝົດແລ້ວບໍ່ນີ້? ເອົາລົງນ້ຳໄດ້ແລ້ວບໍ່ ຫຼືຍັງ? ເອົາລົງແລ້ວແຫຼະນີ້. ລົງເລີຍເນາະ. ແລ້ວ ແລ້ວ ເຮັດ ບໍ່ໄດ້ອຸດບໍ່ນີ້? ແຖວນີ້ບໍ່ໄດ້ອຸດບໍ່? ບໍ່ໄດ້. ນີ້ໆ ແຖວນີ້ ບໍ່ອຸດແລ້ວ ເຮົາເອົານີ້ແຫຼະ. ເຈົ້າໃສ່ທາງໃຕ້ມັນແລ້ວບໍ່? ນີ້ ນີ້ເຮົາອັດນີ້ ນີ້ເຮົາອັດ ນອນນີ້ ນີ້ ຈະເອົາອັນກ້ອນຢາງບໍ່? ເອີ. ເອີ ບໍ່ໄດ້ໃສ່ຢາງຕອຍເນາະ. ໃສ່ຢາງແນວລອງນ້ຳກໍນ້ຳບໍ່ໄດ້ ບໍ່ເຂົ້າບໍ່? ເອີ ບໍ່ເຂົ້າ. ປົກກະຕິເຂົາເອົາກາວຕົວໃດໃສ່ຕົວນີ້? ບໍ່ໃສ່ກາວ. ບໍ່ໃສ່ບໍ່ ຢາງໝາກຕອຍຢາງນັ້ນເຂົາໃສ່? ບໍ່. ເຂົາເອົາແຕ່ນີ້ບໍ່? ເອີ ມັນເປັນໂຟມເດ້ທ່ານຜູ້ຊົມ ນິ້ມໆເດ້ ນິ້ມໆເດ້. ເຫຼັ້ມນີ້ ຄ່າຄັນວ່າໄປເຮັດຮັບຈ້າງເຂົານີ້ ລຳເທົ່າໃດເຮືອຊ່ຳນີ້? ແຜ່ນໜຶ່ງ 300,000. ເຮົາເຮັດແຜ່ນ ແລ້ວເຮົາເຮັດແບບນີ້ 3 ລ້ານ. ສະເພາະກົບນີ້ແຜ່ນໜຶ່ງ 300,000 ບໍ່? ເອີ. ໂອ້ ແລ້ວມູນລະຄ່າແລ້ວໝົດຮຽບຮ້ອຍນີ້ 3 ລ້ານ. 3 ລ້ານ. ໃຫຍ່ເຫັນນ້ອຍຊ່ຳນີ້ກໍມີ 2 ລ້ານ. 2 ລ້ານ. 2 ລ້ານກໍເບິ່ງປະມານຢູ່ 3,000 ບາດທ່ານຜູ້ຊົມ. ແມ່ນລະ. ບໍ່ແມ່ນເດ້ເນາະ. 3 ເຖິງ 4,000 ພຸ້ນລະ ປະມານນັ້ນແຫຼະ. ເຮັດເຮືອນີ້ ໃຊ້ເຮັດຫຍັງ? ໃຊ້ໄປຫຍັງ? ມັນກໍພໍແລ້ວນະ ຫາຕອກ. ຮູ້ແລ້ວວ່າເຮົາໃຊ້ໄປເຮັດຫຍັງ? ໃຊ້ໄປໄຮ່ຢູ່ຝັ່ງນັ້ນບໍ່? ເອີ ຢູ່ພູນີ້ແຫຼະ. ຫຼືວ່າໃຊ້ໄປຫາຢູ່ຫາກິນ? ເຮົາເມືອບັດນີ້ ໄປຫາຢູ່ໄຮ່ຫັ້ນ. ແຖວໄຮ່ກໍເຮົາປາດໄດ້ໄມ້ໃຫຍ່ແຮະ. ໂດຍ ໂດຍ ໂດຍ. ເຮືອນີ້ສຳຄັນເດ້ເນາະ ບ້ານນີ້ເນາະ. ສຳຄັນເລີຍແຫຼະ. ກວ່າແລ້ວວ່າໄດ້ແນວອື່ນເນາະ. ເພາະວ່າໄຮ່ພວກເຈົ້າຢູ່ຝັ່ງນັ້ນໝົດເນາະ. ເຈົ້າ. ນອກຈາກໄປໄຮ່ໄປສວນແລ້ວກະໄປໃສ່ເບັດໃສ່ມອງເນາະ. ເອີ ແມ່ນລະ. ເຈົ້າກໍໃສ່ກັນບໍ່ເບັດ? ໃສ່ມອງແລ້ວສະບາຍແລ້ວ ໄປເຮັດຫາກິນ. ໂອ້ ຖືວ່າສະບາຍເນາະ. ເຫັນ ບໍ່ມີອັນນີ້ໄປບໍ່ໄດ້. ໄປບໍ່ໄດ້ເນາະ ຢືມເຮືອໝູ່ກໍບໍ່ໄດ້ເນາະ. ບໍ່ໄດ້. ດຳເທື່ອຫັ້ນແຫຼະຢືມກັນເນາະ. ເພິ່ນເຮັດເຮືອນີ້ມູນຄ່າຖືວ່າ 2 ລ້ານ ປະມານ 2 ລ້ານ ຫຼື 3 ລ້ານແລ້ວວ່າ. ນີ້ລາວເຮັດລາວເອງແຫຼະ ບໍ່ຢາກອັນນັ້ນປານໃດ ເຫັນໂຕນີ້ລາວກໍບໍ່ໄດ້ກົບ ຖ້າເຮັດຮັບຈ້າງຈະງາມກວ່ານີ້. ມູນຄ່າເຮືອກໍຈະປະມານ ຄວາມຍາວມັນນະ ບໍ່ແມ່ນມູນ ໄດ້ບໍ່ 4 ແມັດ? ເຮືອນີ້ 5 ແມັດ 5. ໂອ້ ໜ້າ 30. ໜ້າ 30 ເນາະ. ເອີ. ຂະໜາດແຂ້ງ 30 ຂະໜາດນີ້. ນີ້ເຮົາ ທ້ອງມັນນີ້ປະມານເທົ່າໃດ? ນີ້ກໍມີແຕ່ໜ້າ ໂຕນີ້ເທົ່າໃດໂຕນີ້? ອັນນີ້ນະ ໜ້າ 25. 25 ເນາະ ທ້ອງ 25 ທາງຂ້າງມັນນີ້ 30 ທ່ານຜູ້ຊົມເນາະ ເຮັດເຮືອເອງ. ສະແດງວ່າຢູ່ໃນບ້ານນີ້ຫຼາຍຄົນຢູ່ເຮັດເຮືອເປັນເນາະ. ຫຼາຍເດ້. ບາງກຳລັງນອນລົງນ້ຳນີ້. ເອີ ໃສ່ມອງ. ກ່ອນເຮົາຊິເອົາມາ ໄມ້ນີ້ ກ່ອນເຮົາຊິມາເຮັດເຮືອນ ເຮົາຕ້ອງໄດ້ແຊ່ກ່ອນເດ້ເນາະ. ແມ່ນ. ແຊ່ບໍ່ເຈົ້າກະ? ອັນນີ້ ໄມ້ນີ້ໄດ້ແຊ່ ແຊ່ແລ້ວແຫຼະ ຫຼືວ່າບໍ່ແຊ່ກໍໄດ້? ອັນບໍ່ແຊ່ກໍເຮົາຕອກແລ້ວນັ້ນ ອັນໃຫ້ແຊ່ມີອັນນັ້ນໄຟນີ້ແຊ່ໄດ້. ແບບວ່າແຊ່ໃຫ້ມັນບໍ່ໃຫ້ມອດເຈາະຫັ້ນນະ. ໄດ້ແຊ່ເນາະ. ແຊ່. ເຈົ້າ ເຈົ້າ. ນີ້ກະເພິ່ນເຮັດເຮືອ ໂອ້ ບໍ່ໄດ້ເຫັນ ບໍ່ໄດ້ທັນຕອນເຫັນເຮັດເຮືອເນາະ. ຊິເກັບພາບໃຫ້ທ່ານຜູ້ຊົມໄດ້ເບິ່ງ. ດ້ານຫຼັງນີ້ກໍນ້ອງເພິ່ນຕຳເຂົ້າ ທ່ານຜູ້ຊົມ ນາງນ້ອຍເພິ່ນ. ລູກເຈົ້າບໍ່? ເຈົ້າ. ໂອ້ ລູກສາວເພິ່ນຕຳເຂົ້າ. ເຂົ້າໄຮ່ເຮົານີ້ບໍ່? ເອີ ເຂົ້າໄຮ່ແລ້ວ. ຄົກລາວກໍ ຄົກຍັງໃໝ່ໆຢູ່ເດ້ທ່ານຜູ້ຊົມ. ຈັກຄົນລູກເຈົ້າ? ສາມ. ສາມເນາະ. ຍັງຢູ່ນຳໝົດບໍ່? ຈັກ ເອີ ໄປຫຼິ້ນ. ບໍ່ ຍັງບໍ່ມີໃຜສ້າງຄອບຄົວບໍ່ ຄວາມໝາຍ? ຍັງ. ຍັງເນາະ. ເອື້ອຍອັນນີ້ໃຫຍ່ແລ້ວ ມີ 15 ປີ. 15 ປີເນາະ. ຍັງບໍ່ໄດ້ສ້າງຄອບຄົວ. ເຈົ້າ. ຜູ້ນີ້ຍັງເຂົ້າໂຮງຮຽນບໍ່? ເອີ ເຂົ້າໂຮງຮຽນ. ຢູ່ ປ.ໃດລະ? ປ.3 ຫັ້ນນະ ປ.4. ປ.4 ປີນີ້ແຫຼະເນາະ ຫຼືປີໜ້າ ປ.5 ບໍ່? ປີໜ້າ ປ.4 ຫຼື ປ.5? ປ.5 ແລ້ວ ອັນນີ້ ປ.4 ແລ້ວປີນີ້. 10 ປາຍປີໄດ້ແລ້ວນີ້ເນາະ. ເຈົ້າ. ຢູ່ແບບງຽບໆ ສະຫງົບໆເນາະ ເຮັດໄຮ່ເຮັດສວນ. ຢູ່ນີ້ເຮັດໄຮ່ນີ້ເປັນຫຼັກເນາະ. ເອີ ເຮັດໄຮ່ກໍ ເຮັດໄຮ່ ບໍ່ມີນາ. ໄດ້ປີໜຶ່ງຄອບຄົວເຈົ້າໄດ້ເຂົ້າຈັກສອບ? ມີແຕ່ 20 ກະສອບ. 20 ກະສອບ 20 ກະສອບນີ້ສະແດງວ່າບໍ່ພໍກິນແລ້ວເນາະ. ພໍກິນແລ້ວ ເຮົາບໍ່ໄດ້ຫຼາຍກວ່າເຮືອນເຮົາ. ພໍເນາະ. ສາມ ຈັກຄົນເກາະ? ຫ້າ ຫ້າຄົນ. ລູກສາມ ແມ່ກັບພໍ່ສອງ. ກໍພໍໄດ້ກຸ້ມປາກທ້ອງເນາະ. ເຈົ້າ. ໄດ້ໄປໃສ່ເບັດຫາປູຫາປາໄປຂາຍຄືເຂົາຢູ່ບໍ່? ໄປຂາຍແລ້ວແຫຼະ. ໄດ້ຢູ່ບໍ່? ໄດ້ ມື້ໜຶ່ງໄດ້ ມື້ໜຶ່ງບໍ່ໄດ້. ມື້ໄດ້ມື້ບໍ່ເນາະ. ແມ່ນ. ໄດ້ປາ ປາຫຍັງປົກກະຕິ? ປາເຄິງ ປາເຄິງ ໃສ່ເບັດ. ໂຕໃຫຍ່ຢູ່ບໍ່? ໃຫຍ່ຢູ່ບໍ່? ລູກໃຫຍ່ແກ ໂອ້ ປາໃຫຍ່. ໂດຍ ເດັກນ້ອຍ ປານ້ອຍ. ໂດຍ ໂອ້ ບ້ານນີ້ຫາປູຫາປາທ່ານຜູ້ຊົມເນາະ ມີໂອກາດຈັ່ງມາເບິ່ງຢາມເບັດ ຕອນເພິ່ນໃສ່ເບັດ ຢາມເບັດ ສຸດໜ້າກ່ອນ ດຽວພາທີມງານມາກ່ອນ. ເຊກໍບໍ່ໄດ້ໄກເນາະ ລົງໄປເນາະ. ບໍ່ໄດ້ໄກ ໃກ້ໆນີ້ເຕັມທີ່ແລ້ວ. ໂດຍ ຫຼັງຈາກນ້ອງເພິ່ນຕຳໄດ້ໄລຍະໜຶ່ງແລ້ວທ່ານຜູ້ຊົມ ກະຕຽມຟັດໄດ້ບັດນີ້ເນາະ. ຟັດນີ້ນ້ອງເພິ່ນໃສ່ກະດົ້ງສອງອັນ ກໍໜ້າຈະແມ່ນການກອງເອົາຮຳເນາະ. ຄົກລາວກໍບັກໃຫຍ່ໜຶ່ງທ່ານຜູ້ຊົມ. ເພາະວ່າ ນີ້ລາວເຮັດແບບນີ້ ລາວເອົາຮຳເດ້ ເອົາຮຳເກືອໄກ່ ເກືອໄກ່ເກືອເປັດເນາະ. ຮຳອ່ອນຮຳຫຍັງກໍຕົກລົງນີ້. ຖືວ່າຕຳອີກບາດນີ້ເນາະ ຫຼັງຈາກຂັດເອົາຮຳແລ້ວກໍມາຕຳອີກເທື່ອໜຶ່ງ ກໍຫຼາຍຂັ້ນພຸ້ນແຫຼະເພື່ອຊິແລ້ວ. ແລ້ວບໍ່ບາດນີ້? ເມື່ອມບໍ່? ຂາວເລີຍເດ້. ອັນນີ້ຖືວ່າຄວາມສາມາດນ້ອງນ້ອຍໃນຊົນນະບົດເດ້ທ່ານຜູ້ຊົມເນາະ ຟັດເຂົ້າ ເຄິງເຂົ້າ ເຮັດໄດ້ເບິດ ກໍເຫຼືອເຂົ້າແກບໝົດແລ້ວເນາະ. ນີ້ຂາວແລ້ວ ເລືອກແຕ່ເຂົ້າເປືອກອອກບັດນີ້ເນາະ ຖືວ່າສຳເລັດ. ເຂົ້າຢາກແດງເນາະ ເຂົ້າເນາະ ເຂົ້າພັນມາເລບໍ່ ຫຼືວ່າແນວ ຫຼືວ່າເຂົ້າເກົ່າ. ມາກິນໄດ້ແລ້ວບາດນີ້ ເລືອກເຂົ້າເປືອກອອກກ່ອນ ເລືອກເຂົ້າກົງເຂົ້າກາກອອກກ່ອນ. ມີຕົວສຸກແລ້ວບໍ່? ໂອ້ ຂະໜູນເຕັມເລີຍ ເຮົາລືມເຫັນກົກ. ອໍ ດົກອີ່ຫຼີເນາະ. ມັນມີໜັງຂ້າງໃນບໍ່? ມັນມີໜັງ ມີເປື່ອຍນີ້. ມີໜັງ. ໂອ້ ດົກອີ່ຫຼີ ຫຼາຍໝາກຂະໜາດ ທ່ານຜູ້ຊົມ. ຂອງປູກຂອງຝັງໃນເຮືອນເນາະ. ຊິເອົາລົງກິນບໍ່? ມັນສຸກແລ້ວບໍ່? ໂອ້ ມັນສຸກຄາຕົ້ນເດ້ ທ່ານຜູ້ຊົມ ລາວປິດງ່າຍດີເນາະ. ໂອ້ ໝາກບັກໃຫຍ່ນີ້. ໂອ້ ສຸກແລ້ວ ຫອມກຸນໆຢູ່ເນາະ. ໄປກິນ ໄປກິນ. ໂດຍ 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 ກິນແລ້ວເພິ່ນ ສຸກແລ້ວ. ໂອ້ ກຳລັງອັນນັ້ນ ກຳລັງເຫີມ. ສຸກແລ້ວ ສຸກແລ້ວ ແຕ່ຍັງບໍ່ທັນສຸກຄັກ. ເນົ່າເດ້. ທຳມະດາມັນຕ້ອງມາບົ່ມຄາໂຕະ ຄາຢູ່ເຮືອນ. ຫອມກຸນໆ. ໂອ້ ເຫີມໆ. ຄັກແລ້ວ ຄັກແລ້ວ ຄັກແລ້ວ. ກິນເບິ່ງ. ໂດຍ ໂດຍ ໂດຍ. ແຊບ. ຢູ່ບ້ານລາວແດດເດ້ ຄັກ ແດດໂຕ ສອງມື້ເນາະ. ທ່ານຜູ້ຊົມ. ມັນມີໜັງບໍ່? ໜັງດອ ຫອມກຸນນີ້. ຍັງບໍ່ໄດ້ສຸກຄັກປານໃດ ແຕ່ວ່າກິນໄດ້ແລ້ວ ໄດ້ແລ້ວສ່ຳນີ້ເນາະ. ຫວານເນາະ. ຫວານ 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 ຫອມພ້ອມ. ໄດ້ກິນຂອງຫວານແລ້ວ ຂອບໃຈ. ມັນໜ້າຈະຢູ່ນະເຈ. ມີໜັງເດ້. ບໍ່ໄດ້ກໍຢາກກິນແລ້ວວ່າ ຄັນສຸກຂ້ອຍຢາກກິນໜ້ອຍໜຶ່ງ. ໂດຍ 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 ແຊບ ແຊບ. ສຸກບໍ່? ສຸກແລ້ວ. ໂອ້ ເອົາ ເພິ່ນພາສູ່ກິນແລ້ວ. ພາສູ່ກິນ ແລ້ວ. ໝູເດ້ ໝູເດ້ ໄລ່ໝູກ່ອນ ໝູກ່ອນ. ບີໃຫ້ຂ້ອຍກິນກໍໄດ້. ເບິ່ງຊິແກະ ໂອ້ ໄດ້ຖົງຢາງມາ ເອົາອັນນີ້ ນັ້ນບໍ່ ເອົາອັນນັ້ນຢາງມັນອອກບໍ່? ແມ່ນ. ໂອ້ ເອົາຖົງຢາງບໍ່? ເຮົາຄິດວ່າລາວຟັນໄມ້ປອກໆ ຄິດວ່າລາວໄປເຮັດຫຍັງເດ້ ໄປຊື້ລາວໄປເອົານີ້. ເຮົາໄດ້ລະແຜນ ມື້ໜ້າເຮົາກໍເຮັດມື້ນີ້ແຫຼະ ຕົ້ນມັນມີເຮົາຢູ່ເຮືອນນະ ເຮົາໂຍນລົງມາ ໝຸນໝົດ ເລະໝົດ. ໃຜອັນອູ່ລາວ ບໍ່ ຢູ່ໃນເຮືອນເຮົານັ້ນ ເຮົາມີຈັກວິທີຫັ້ນນະ ເຮົາລະຕັດປຸກ ແລ້ວໂຍນລົງມາໂລດນະ. ລາວຖືລົງມາເດ້. ແຊບເນາະ ແຊບໆ. ເອົາ ຂໍຂອບໃຈເພິ່ນຫຼາຍ ໆ. ໄດ້ກິນບະໝີ່ພ້ອມ ໄດ້ກິນບະໝີ່ພ້ອມ ທັງໄດ້ຖ່າຍລູກສາວເພິ່ນພ້ອມ. ເບິ່ງຫາຖົງຢາງຕູ້ ຕູ້ອອກມາ. ເອີ ຢາງອອກ. ອັນນີ້ຕຸ້ຍອອກບໍ່? ອອກບໍ່? ອອກໝົດໃນຢາງ. ໂອ້ ເຈົ້າບໍ່ໄດ້ສູດມາໃສ່ອີກ 12 ຄູນ 12 ສູດ. ເດ້ ເດ້ ລາວມັນບອກໃຫ້ຂູດອອກນີ້ ໝົດນີ້ເດ້ ເທື່ອຢາງມັນຕິດເຮົາເຮັດຫຍັງ. ມັນກໍປະໝ່ອງໃດໝ່ອງໜຶ່ງ ຕິດໝວກກັນນັອກໝົດເດ້ເຮີ້ຍ ໜ້າເໜັບໃສ່ຂ້າງເຮືອນນະ. ກິນ ໄດ້ແລ້ວ ໄດ້ແລ້ວ. ອັນນີ້ກິນ ຫວານຄັກອີ່ຫຼີ. ຍັງທັນໄດ້ສຸກຄັກ ຄັນສຸກຄັກແຮງກວ່ານີ້. ບໍ່ ພໍດີສ່ຳນີ້ນະ. ພໍດີບໍ່? ສຸກຫຼາຍກໍບໍ່ແຊບເນາະ. ເນາະ. ເອົາອອກເດີນັ້ນມັນ ນີ້. ຫວານຄັກເນາະ. ມາອີ່ມນຳເພິ່ນນະ. ນີ້ຫຳເອົານີ້ ເອົາອອກຢາງມັນນີ້ ນີ້ຂູດອອກມັນ. ເອົາລະທ່ານຜູ້ຊົມ ເລື່ອງລາວຂອງການເດີນທາງຂອງເຮົາມື້ນີ້ກະມາ ອີພີນີ້ຮອດບ້ານທ່າເທເນາະ. ບ້ານທ່າເທຫຍັງເກາະແມ່? ບ້ານທ່າ ເທນ້ອຍ ເທນ້ອຍເນາະ. ບ້ານເທໃຫຍ່ຢູ່ໃສ? ຢູ່ພຸ້ນບໍ່? ພຸ້ນ. ບ້ານທ່າເທນ້ອຍທ່ານຜູ້ຊົມເນາະ ກໍໄດ້ພົບກັບເລື່ອງລາວຂອງຄອບຄົວ ເອີ້ນພໍ່ຫຍັງເກາະ? ຄອບຄົວພໍ່ຫຍັງ? ພໍ່ແລງ ພໍ່ແລງທ່ານຜູ້ຊົມເນາະ. ກະເພິ່ນເປັນຊ່າງເຮັດເຮືອພ້ອມ ຊ່າງເຮັດເຮືອ ແລ້ວກະແມ່ເພິ່ນກະຕ່ຳສິ້ນຕ່ຳຫູບຫຍັງພ້ອມທ່ານຜູ້ຊົມເນາະ. ກະໄດ້ພົບພໍ້ກະມີຄວາມສຸກເນາະ ໄດ້ກິນໝາກມີ້ພ້ອມທ່ານຜູ້ຊົມ. ແມ່ນ ຂະໜູນ ຂອງສົດໆລົງມາຈາກຕົ້ນເລີຍເນາະ. ເພິ່ນເອົາໝາກມີ້ມາສູ່ກິນນີ້ເດີ ໃຈດີ. ໂອເຄທ່ານຜູ້ຊົມ ອີພີນີ້ເຮົາຊິໄດ້ຈົບໄວ້ສ່ຳນີ້ກ່ອນ ຕິດຕາມຕໍ່ອີພີໜ້າເດີ. ສຳລັບອີພີນີ້ສະບາຍດີ ສະບາຍດີເດີ. ຕິດ ໄດ້ໝາກ